ບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລ້ອງຊານເດີ. ມື້ນີ້ເນາະທຸກຄົນ ກິກຫາກະຕື່ນນອນ ແລ້ວກະແບບບັນຍາກາດຮ້ອນໆຫັ້ນນະທຸກຄົນ ຄິດຢາກກິນຕຳມະລະກໍຂຶ້ນມາທັນທີມາ. ບໍ່ໄດ້ກິນຕຳມະລະກໍດົນແລ້ວເດ້ ຕັ້ງແຕ່ໄປໄທມາບໍ່ໄດ້ກິນຕຳບັກຫຸ່ງເດ້. ປົກກະຕິຢູ່ເຮືອນຫັ້ນນະ ຊິກິນຕຳບັກຫຸ່ງຕະຫຼອດຕະຫຼອດລະ. ມື້ນີ້ ໂອ້ ມື້ນີ້ຫັ້ນເປັນບັນຍາກາດຊິຮ້ອນໆ ແລ້ວກະຊິໄປເອົາມະລະກໍມາຕຳກິນເນາະທຸກຄົນ ເພາະວ່າຕອນນີ້ເປັນເວລາປະມານ 2 ໂມງເຄິ່ງ ຫຼື 3 ໂມງແລ້ວ ແລ້ວກະບໍ່ທັນໄດ້ກິນເຂົ້າເທື່ອ ແລ້ວກະກຳລັງຊິມາເອົາມະລະກໍ. ຕອນນີ້ເຫັນມະລະກໍຂອງສາວເຮືອນໜ່ວຍໜຶ່ງ ຂອງເພິ່ນແຫຼະ ບໍ່ແມ່ນຂອງເຮົາ. ກຳລັງກຸ້ມໄປແມ່ນເອົາຂອງປ້າຄູນ ແຕ່ວ່າເອົາບໍ່ໄດ້. ເອົາໜ່ວຍນີ້ ມັນໜ້າຈະກຳລັງຈະສຸກ. ອຸ້ຍ ມັນກຳລັງຊິສຸກ ແຕ່ວ່າພໍດີເດັດ ພໍດີເຫັນໝາກລະກໍໂຕເອງຢູ່ຫັ້ນ. ຄົນລາວເພິ່ນຮ້ອງໝາກຫຸ່ງ. ມັນກຳລັງຊິຊອກຜັກໄປກັບ ແຕ່ວ່າຜັກກະຢູ່ສວນແມ່ນີ້ແຫຼະ ດຽວຊິເກັບເລັກເກັບນ້ອຍໄປ ເພາະວ່າຫິວ ຄວາມຫິວຄອບງຳຄ່ະ. ນີ້ຜັກທີ່ເຮົາຫາໄດ້ງ່າຍກໍຄືຜັກກັນທິ ຄືບໍ່ໄດ້ກິນດົນໆ. ກິກເປັນຄົນໜຶ່ງທີ່ມັກກິນມາລະຕຳ ຕຳຫຍັງກະໄດ້ຊີ້ນະ. ອ້າວ ແມ່ກັບພໍ່ຕີບລັອກນຳກັນສອງຄົນຫວາ ສະມາໂຫດແທ້. ສູ້ໆເດີ ເປັນກຳລັງໃຈໃຫ້. ນີ້ ອັນນີ້ກໍເປັນຜັກ ອັນນີ້ມັນຜັກກັນທິນທຸກຄົນ. ໄມ່ຮູ້ເໝືອນກັນວ່າປະເທດໄທເຂົາຮ້ອງວ່າອີ່ຫຍັງ. ມັນກໍມີໝາກຢູ່ ແຕ່ວ່າຍາມນີ້ໝາກມັນແກ່ເບິດແລ້ວ. ຕອນຍາມນີ້ມັນແຫ້ງອ່ອນ. ແມ່ຕີບລັອກກັບພໍ່ສອງຄົນຫວາ? ເອົາພໍ່ໄປໃສ? ພໍ່ໄປໃສ? ອ້າວ ຄິດວ່າຕີກັບພໍ່. ອີ່ພໍ່ໄປໃສຫວາ? ສະມາໂຫດແທ້ແມ່ຂ້ອຍນີ້. ພໍ່ໜ້າຈະໄປ ພໍ່ກໍຢູ່ນີ້ຕົວະ ລົດພໍ່ຢູ່ນີ້. ພໍ່ໄປໃສຫວາ? ນີ້ທຸກຄົນ ຖອດເບິດລະ. ຊອກມີຜັກຫຍັງອີກ? ຜັກເນົ່າມັນຊິເໝັນເກີນໄປ. ນີ້ ອັນນີ້ຈະເປັນຫອມລາບ ເອົາຫອມລາບໄປກັບສັກໜ້ອຍໜຶ່ງເນາະ. ຊ່ວງນີ້ເຂົ້າໃນໂໝດອົບຜິວ ໄປທະເລມາທຸກຄົນເອີຍ ດຳເບິດ. ແຕ່ວ່າດຳກະຄຸ້ມເດ້ທຸກຄົນ. ກ່ອນກິກຊິໄປທະເລ ກິກອົບຜິວຕັ້ງເທົ່າໃດປີແລ້ວເດ້ ໄປດຳໃນມື້ດຽວ. ຜັກອັນນີ້ມັນກັບໄດ້ບໍ່? ຫາເກັບຜັກໃນສວນແມ່ໄປກັບຕຳບັກຫຸ່ງໂຕເອງ. ນີ້ ເກັບຜັກໄປພ້ອມ. ມີມະເຂືອນຳ ແຕ່ວ່າບໍ່ມັກ. ໃສ່ມະເຂືອນຳບໍ່? ນີ້ ມະເຂືອກໍຫຼາຍໆ. ດຽວເກັບມະເຂືອໄປນຳກ່ອນ. ນີ້ ມະເຂືອກໍເລີ່ມສຸກເບິດລະ. ດຽວນ້ອງເອົາມະເຂືອຈັກປະມານໜ່ວຍໜຶ່ງສອງໜ່ວຍເດີ. ນີ້ ອຶບດິ ມະເຂືອຈົນວ່າເຕັມ. ນີ້ ຮ້ອນໆ ແນວນີ້ເຮົາຕ້ອງກິນສົ້ມຕຳ. ບໍ່ໄດ້ອອກໄປຊື້ຢູ່ໃສ. ພຸ້ນ ວັດຖຸດິບຢູ່ບ້ານ. ອຶບ ເອົາ ຈັບບໍ່ໄດ້ຊະນັ້ນ. ອຶບ ນີ້ ຮຽບຮ້ອຍໄປ. ດຽວກິກຊິພາໄປຝັກບັກຫຸ່ງສູດກຸກກິກສາວນ້ອຍລ້ອງຊານ. ໄປ. ນີ້ທຸກຄົນ ຕອນນີ້ກິກໄປປອກມາແລ້ວ. ກິກກຳລັງຊິມາກຽມຝັກ. ນີ້ທຸກຄົນ ບັກຫຸ່ງກຳລັງຊິສຸກ. ຫິວເຂົ້າແລ້ວເດ້ນີ້. ອາກາດຮ້ອນແຮງ ຕ້ອງຕຳແບບເຜັດໆ ແມ່ນບໍ່? ກິນກັບອັນນີ້ແບບແຊບໆ ອະລ່ອຍໆ. ກິນຜູ້ດຽວ. ແມ່ຕີບລັອກ ແມ່ ສ່ວນຫຼາຍກິກກິນເຂົ້າຜູ້ດຽວຕະຫຼອດ ເພາະວ່າກິກກິນບໍ່ຄືເພິ່ນຫັ້ນນະ ກິກກິນບໍ່ຕົກໝໍ້ ກິກໄດ້ກິນຄົນດຽວຕະຫຼອດເລີຍ. ເມື່ອຍກະຕົ້ມໝີ່ ເພາະວ່າຊົ່ວຊິນອນຕື່ນຫັ້ນນະ ເຮົາກະຕື່ນ 2-3 ໂມງໄດ້ລະ. ພໍ່ແມ່ກະກິນເຂົ້າເຮັດວຽກອີ່ຫຍັງລະ ລະກະຂອງກິນກະເບິດລະ. ເຮົາກະເລີຍວ່າ ໄດ້ມາແຕ່ງກິນ ກິນເອງຊີ້ນະ. ມື້ກະຕົ້ມໝີ່ ມື້ກະຕຳບັກຫຸ່ງ. ແຕ່ວ່າມື້ນີ້ຂອງກິນໃນຕູ້ເຢັນ ຕູ້ຮຸ່ງຫຼາຍໆ ມື້ນີ້ຂອງກິນເຫຼືອຫຼາຍໆ ຂອງກິນທີ່ແມ່ແຕ່ງມື້ສວຍນີ້. ແມ່ກະຕຳບັກຖົ່ວນຳເດ້. ໝາກຖົ່ວຫັ້ນກິກກະມັກລະ ແຕ່ວ່າຢາກກິນຕຳມະລະກໍພ້ອມ. ດຽວເຮົາຕຳໄປນຳ ແລ້ວເຮົາກະໄປກິນໝາກຕະກອນ ໝາກຫຸ່ງ ບໍ່ແມ່ນ ໝາກຖົ່ວນະ. ຟັກແລ້ວກິກຕ້ອງເອົາອັນນີ້ໄປຊອຍ ເພາະວ່າກິກບໍ່ຮູ້ຊອຍຄືບ້ານຄືເມືອງເພິ່ນ. ຖ້າຊອຍອັນນີ້ຍັງຊອຍບໍ່ງາມລະ. ຕຳເທື່ອນີ້ໜ້າຈະບໍ່ໄດ້ໃສ່ນ້ຳຕານ ເພາະວ່າມັນໜ້າຈະຫວານກັບໝາກຫຸ່ງລະ. ໝາກຫຸ່ງ ບໍ່ໄດ້ກິນໝາກຫຸ່ງສຸກດົນໆລະ ເພາະວ່າຍາມນີ້ມັນອຶດຫັ້ນນະທຸກຄົນ. ຫາມະລະກໍຍາກແລ້ວນີ້ນະ. ມະລະກໍກະແພງໆເດ້ ຢູ່ຕະຫຼາດນະ. ໝາກຫຸ່ງ ບັກຫຸ່ງນະຄະ. ເວລາກິກຊອຍເສັ້ນ ກິກບໍ່ຮູ້ເຮັດ. ຕຳຢາຍເພິ່ງກະມີລະ. ອັນນີ້ໜ້າຈະເປັນຕຳຢາຍກຸກກິກລະມັ້ງ. ເສັ້ນປະມານນີ້ເນາະ ເພາະວ່າຂອງກິນຢູ່ໃນຕູ້ເປັນຫຼາຍ. ເປັນແນວໃດເນາະ ຕຳຢາຍກຸກກິກນີ້ເນາະ. ເປັນປຽກແບບນີ້ເລີຍ. ມາທຸກຄົນ ເລີ່ມຕຳບັກຫຸ່ງກັນ. ແປ້ງນົວໃສ່ຫຼາຍແຊບຫຼາຍ. ມີຫຼາຍໂພດ ຢ່າມັນເຖາະ. ນ້ຳຕານໃສ່ໜ້ອຍໜຶ່ງ ເພາະວ່າມັນກຳລັງຊິອັນນັ້ນ. ໂອ້ ບໍ່ມີໝາກເຜັດເດ້ນີ້. ມັນບໍ່ມີ ບໍ່ມີເອົາເດ້. ບໍ່ຢາກ. ເຈົ້າຊິກິນບໍ່? ພໍສ່ຳນີ້ລະ ບັກຫຸ່ງກະເຂັ້ມໜຶ່ງຄັ້ງເລີຍ. ຕຳສູດກຸກກິກເລີຍ. ພໍລະຕິບອກແມ່. ຮຽບຮ້ອຍ. ມະນາວໃສ່ກ່ອນ. ຜູ້ໃດອັນນັ້ນ? ນ້ຳຫວານ. ມະນາວນ້ອຍໆ ອັນນ້ຳມັນເຕັມໆເລີຍ. ແຊບຫຼາຍ. ອັນນີ້ແມ່ນໝາກເລັ່ນ ໝາກເລັ່ນນ້ອຍ. ເອົາໄປລ້າງ. ມັນຊິໃສ່ມະເຂືອນຳທຸກຄົນ. ໃສ່ມະເຂືອນະຄະ ໝູໃໝ່ນີ້ນະ. ໂອ້ ໝູຟົງ. ນະຄະ ໝູໃໝ່. ມັນຕ້ອງຊອຍໃສ່ບໍ່ວະ ເຫັນເຂົາອີ່ນາແດງຢູ່ຫັ້ນ. ແມ່ນບໍ່? ໂອ້ ເຮັດບໍ່ໄດ້ດອກ ຢ້ານມືຂາດ. ຮຽບຮ້ອຍເນາະ. ອຸ້ຍ ລືມປາແດກ ທີເດັດນະຄະ ແຕ່ບໍ່ແມ່ນປາແດກເຮົາດອກ. ໜຶ່ງ ສອງ ດຽວລົດຊາດມັນອອກມາຊິເປັນແນວໃດ. ອັນນີ້ມັນຫອມ. ເດັດມາສອງໜ່ວຍ ແຕ່ວ່າໃສ່ໜ່ວຍດຽວ ຍັງໜ່ວຍໜຶ່ງ ເອົາຊະ. ໂອ້ຍ ຕົກຊ້ຳ. ມີມະລະກໍໃສ່ ມັນຄືເປັນສີນີ້ຫວາ? ມາທຸກຄົນ ເອົາມາຕຳຢູ່ຄືນ. ກະແຊບຢູ່. ຮຽບຮ້ອຍ ຊິມກັນເດີ. ເຄັມມາກ. ດຽວໄປຊອກອັນນັ້ນກ່ອນ. ເອົາຍາກ ເອົາແນວນີ້ແຫຼະ ກິນຄົນດຽວເດ້. ໄດ້ຢູ່. ນີ້ທຸກຄົນ ອັນນີ້ກໍຄືຕຳບັກຫຸ່ງທີ່ກິກຕຳແລ້ວ ແລ້ວກະພ້ອມກິນກັບເຂົ້າລະນີ້. ກັບເຂົ້າກໍຊິມີປະມານນີ້ ເຂົ້າທີ່ແມ່ຕຳແຕ່ງໄວ້. ອັນນີ້ກໍຊິເປັນປາ ອັນນີ້ເປັນອັນຕຳແຈ່ວໂອດນີ້ທຸກຄົນ ໂອດຜູ້ເຖົ້າເຮັດຫັ້ນນະ ແຊບໆແຫຼະ. ອັນນີ້ກໍຄືອັນຕຳບັກຖົ່ວ ອັນນີ້ມັນຜັກກັບ. ດຽວກິກມາກິນເຂົ້າກ່ອນ ຫິວໆມື້ນີ້. ນີ້ບໍ່ງາມປານໃດ ພ້ອມກິນ. ກິນເຂົ້ານຳກັນເດີ ກິກມັກອັນນີ້. ຂອງກິນຫຼາຍໆ ຕຳມັນແຊບເລີຍ. ສະຫຼາດເປັນກອບໆ. ກິນແຕ່ຕັບ ອັນນີ້ຕຳແຈ່ວໂອດ ອັນນີ້ຕຳບັກຫຸ່ງ ຕຳບັກຖົ່ວ. ກິນບໍ່? ເອົາໄໝ? ເອົາບໍ່ທັນໄດ້ໃສ່ບໍ່? ເອົາມາເຊັດໂຕະນີ້. ອັນນີ້ຄືອ້າຍລາວກິນໄດ້ບໍ່? ອັນນີ້ນະ ກິນບໍ່? ເກືອ ຕູ້ເຢັນກໍມີຫວາ? ເຫັນ. ເຄື່ອງແພງມັນລົດກໍໃຫ້ ເອົາເງິນໄປໂລໜຶ່ງ 2 ໂລໜຶ່ງ. ເຂົາ ະມານສອງສາມກຳ. ອີ່ມລະ. ໄປກິນເຂົ້ານຳກັນ. ອະຮ່ອຍ. ຜັກອັນນັ້ນນະ ເຂົາຮ້ອງຜັກບົວຂາວ. ກິນບໍ່ໄດ້. ນີ້ທຸກຄົນ ກິກເຮັດກິນແລ້ວລະທຸກຄົນ ເອີ ກິກກິນເຂົ້າແລ້ວລະ ຕອນນີ້ກໍຄ່ຳລະ ລືມປິດຄລິບ. ອັນນີ້ແມ່ນເພິ່ນໄປສົ່ງບລັອກມາທຸກຄົນ ນີ້ ເພິ່ນພາກັນໄປສົ່ງບລັອກຢູ່ບໍ່ຮູ້. ອັນນີ້ແມ່ນຕຸກກະຕານັ່ງຖ່າຍຄລິບຢູ່ພຸ້ນ. ໄລຟ໌ສົດຫວາ? ຢາກໄດ້ມົງຈັງ ຢາກໄດ້ມົງຈັງ. ເອົາມົງກຸດເຈົ້າຍິງເດ. ດອກບັກງາມໃຫຍ່ ບັກງາມໆ ຕຸກກະຕາ. ເບິ່ງແມ່ດອກໄມ້ບັກງາມ ດອກໝາກອັນນີ້ນະ ດອກໝາກອັນນີ້. ອອບລົດອີປອກໂຕນີ້. ນີ້ທຸກຄົນ ອັນນີ້ມັນດອກໝາກ ອັນໝາກລຳໄຍ ໝາກລຳໄຍເລີ່ມເປັນໝາກແລ້ວທຸກຄົນ. ຕອນນີ້ກໍຄືກິນຕຳໝາກລະກໍແລ້ວ ຮຽບຮ້ອຍ ເຫຼືອບັກຫຼາຍໆ ເພາະວ່າກິນບໍ່ແຊບ ເພາະວ່າອັນສຸກ. ອັນນີ້ກໍຄືດອກໄມ້ ອັນນີ້ເພິ່ນຮ້ອງດອກໄມ້ຫຍັງ ດອກໄມ້ເຂັມ ທີ່ບອກ ນີ້ ໄປທຸກຄົນ ດຽວຄລິບນີ້ນ້ອງກຸກກິກໄປກ່ອນເດີ ເຈີກັນໃນຄລິບວິດີໂອໜ້າ ວ່າກິກຈະພາພີ່ FC ໄປໃສ. ຄລິບນີ້ນ້ອງກຸກກິກໄປກ່ອນທຸກຄົນ ດຽວມື້ໜ້າໄປແຕ່ງກິນໃຫ້ພີ່ FC ເບິ່ງອີກ. ຄລິບນີ້ກິກໄປກ່ອນ ບາຍບາຍ.